ຮາໂລ ສະບາຍດີ ສະບາຍດີຍາມແລງ. ມື້ນີ້ຊິພາຍ່າງໄປເບິ່ງທົ່ງນາເດີ. ເຂົາພວມເຮັດນາໃໝ່ ເຂົ້າພວມຂຽວ ເຂົາພວມຫວ່ານໃໝ່ກໍມີໄດ໋ຫັ້ນ. ໂອ້ຍ ບ້ານເຂົານີ້ນ້ຳອຸດົມສົມບູນ ເຂົາເຮັດນາປີໜຶ່ງສາມເທື່ອພຸ້ນ. ໂອເຄ ໄປນຳກັນ ໄປ. ຮອດແລ້ວພີ່ນ້ອງ ຮອດແລ້ວທົ່ງນາ. ໂອ້ ແນມສຸດລູຫູລູຕາ ງາມໆເລີຍ. ດຽວຊິພາໄປເບິ່ງໃກ້ໆເດີ. ເຫັນບໍ່? ເຫັນບໍ່ພີ່ນ້ອງ? ງາມໆ ເຫັນບໍ່ນະ? ປາດ ປາດ ງາມຂະໜາດ. ໂອ້ ຄິດຮອດບ້ານເຮົາເດ້ ຄິດຮອດບ້ານເຮົາເນາະ. ງາມໆໆ. ເຂົາເຮັດນານີ້ ປີໜຶ່ງເຮັດສາມເທື່ອ ເຮັດສາມເທື່ອປີໜຶ່ງ ນ້ຳມັນຫຼາຍ. ພຸ້ນນະ ໂອ້ຍ ແນມສຸດລູກຫູລູກຕາພຸ້ນນະ. ແນມສຸດລູກຫູລູກຕາ ງາມອີ່ຫຼີ. ປາດ ປາດ ມີສຽງກົບສຽງຂຽດອີກ. ໂອ້ ມີນົກອີກພຸ້ນ. ສຽງກົບສຽງຂຽດ ມີນົກ. ໂອ້ ງາມຄັກ. ເຫັນບໍ່? ເຫັນແລ້ວຄິດຮອດບ້ານເຮົາໂລດ. ບໍ່ກ້າມາໄຕ້ຂຽດດອກແຖວນີ້ ຢ້ານເນາະ ມັນບໍ່ຄືບ້ານເຮົາ ບ້ານເຂົາ ຢ້ານຖືກລູກຊອງເຂົາ. ໂອ້ ຍິນສຽງກົບສຽງຂຽດ. ຕາເວັນຕົກດິນແທ້ເດ້ບ້ານເຂົາຕອນນີ້. ໂອ້ ລົດແລ່ນຢູ່ຫົນທາງພຸ້ນ. ນີ້ກໍກຳແພງ ກຳແພງອີ່ຫຍັງວະ ເອີ້ນຫຍັງວະ ກຳແພງໂຮງງານນະ ໂຮງງານກໍເປັນໂຄງການ ເຂົາເຮັດເປັນຫຼັງ ເປັນຫຼັງ ເຮັດເປັນຫຼັງ ເປັນຫຼັງ ແລ້ວກໍຂາຍ ຂາຍເບິດຫຼັງໂລດ. ມັນຍັງຢູ່ບ້ານນອກຢູ່ ຂ້າງໆ ລອບກຳແພງກໍມີແຕ່ທົ່ງນາ ງາມຢູ່ ງາມບໍ່? ງາມເດ້ນີ້. ຍ່າງຕໍ່. ຊິຂ້າມຄອງແລ້ວບາດນີ້ ຈະຊິຂ້າມໄດ້ນີ້ ຈັ່ງໃດຊິຂ້າມຄອງໄດ້ບາດນີ້. ຕົກຊະບໍ່? ຕົກບໍ່ນໍ? ໂອ້ຍ ຄົນຕົກບໍ່ເປັນຫຍັງເລີຍເນາະ ໂທລະສັບຕົກນີ້ຮຽບຮ້ອຍເດ້ນີ້. ໂອ້ຍ ຢ້ານຕົກວ່າ. ມັນຄືໄກແທ້ວະ. ຫາບ່ອນໃກ້ໆກ່ອນ ຢ້ານຕົກນ້ຳ. ຂອງນ້ຳ ໂອ້ຍ ງາມ ງາມ ງາມ. ນີ້ແຫຼະ ຄືຊິຂ້າມໄດ້ຢູ່. ໜຶ່ງ ສອງ ສາມ ໂອ້ຍ ໂອ້ຍ ເກືອບຕາຍ. ໂອເຄເບິດ. ໂອ້ໂຫ ໂຮງງານເຮົາຢູ່ທາງພຸ້ນ ຈັກຫຼັງເທົ່າໃດເນາະ ພຸ້ນຫຼັງ ໜຶ່ງ ສອງ ສາມ ສີ່ ແປດ ເກົ້າ 10 ຫຼັງທີ 11 ພຸ້ນ ໂຮງງານເຮົາ. ເມືອບາດນີ້ ມັນຊິມືດດະ. ສຽງກົບຮ້ອງອົບໆ ສຽງຂຽດຮ້ອງແອບໆ ຮ້ອງເພງ. ໂອ້ ມື່ນວ່ະ ມື້ນີ້ຝົນຕົກ ມື້ນີ້ ມື້ຄືນນີ້ກໍຕົກ ມື້ນີ້ກໍຕົກອີກ. ຢາກມື່ນໆແດ່ຈັກໜ່ອຍ. ໂອ້ຍ ອາເອີຍ ເກືອບເບິດຂາ ມື່ນອີກ. ໂອ້ຍ ມື່ນໆໆ. ດີແຕ່ບໍ່ຕົກບໍ່ໂຕເນາະ. ໂອ້ ນີ້ ຂອງກໍອັດນ້ຳໄວ້ ຄັກເວີຍ ເຂົາເຮັດ ນີ້ທໍ່ນ້ຳນີ້ຈັກມາແຕ່ທາງໃດ. ໂອ້ຍ ຕົກລົງນ້ຳນີ້ຊະບໍ? ໂອ້ຍ ມາເດີ ທາງນີ້ກໍໄຮ່ນາ ທາງນີ້ກໍນາ ນາກັບປ່າກ້ວຍ. ວ່າຊິໄປໝ່ອງເຂົາຫວ່ານໃໝ່ຢູ່ ມັນຫາກມືດເດ້. ເອົາສ່ຳນີ້ແຫຼະເນາະ ເນາະ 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 ເມືອບາດນີ້.